ຮູ້ຕົວຕົນວ່າໂກງປະເທດຊາດ, ສ້າງຄວາມວຸ່ນວາຍໃຫ້ປະເທດຊາດຫັ້ນນະ, ພວກເຮົາບໍ່ກ້າ. ອັນນີ້ກໍລັດຖະບານເຮົາປ່ອຍປະລະເລີຍ, ກໍຈະເຮັດແນວໃດ? ມັນມີແນວນັ້ນມາ. ຊັ້ນຊິໄດ້ປັບປຸງແທ້. ຂໍຕອບເທົ່ານັ້ນຊະ, ໂຕນີ້ນະ ມັນຍາວ. ໃນຂະນະທີ່ລັດວິສາຫະກິດໄຟຟ້າລາວຕິດໜີ້ຄ້າງຊຳລະຄ່າໄຟ ຈົນຖືກໜ່ວຍງານຂອງລັດຖະບານຈີນຍື່ນຟ້ອງຕໍ່ສານອະນຸຍາໂຕຕຸລາການລະຫວ່າງປະເທດ ເປັນເງິນມູນຄ່າຫຼາຍເຖິງ 555 ລ້ານໂດລາສະຫະລັດ. ອີກດ້ານໜຶ່ງ, ສື່ສັງຄົມອອນລາຍພາຍໃນ ສປປ ລາວ ກໍເຜີຍແຜ່ຂໍ້ມູນໃຫ້ສັງຄົມລາວໄດ້ຮູ້ວ່າ ການໄຟຟ້າແຫ່ງປະເທດໄທ ທີ່ຮັບຊື້ໄຟຟ້າຈາກຝັ່ງລາວ ມີກຳໄລຈາກການຂາຍໄຟໃນປີ 2024 ເປັນເງິນມູນຄ່າເກືອບ 40,000 ລ້ານບາດ ຫຼື ປະມານ 1,190 ລ້ານໂດລາສະຫະລັດ. ເຊິ່ງເລື່ອງນີ້ໄດ້ກາຍເປັນປະເດັນໃຫ້ປະຊາຊົນຄົນໃນສັງຄົມລາວນຳໄປປຽບທຽບ ແລະ ວິພາກວິຈານເຖິງຄວາມບໍ່ໂປ່ງໃສໃນການບໍລິຫານຂອງໜ່ວຍງານທີ່ຂຶ້ນກັບພັກລັດຖະບານລາວຢ່າງເປັນວົງກວ້າງ. ໃນວັນທີ 6 ມີນາ ປີ 2025 ທີ່ຜ່ານມາ, ສຳນັກຂ່າວຣອຍເຕີລາຍງານວ່າ ບໍລິສັດນ້ຳອູພາເວີ ເຊິ່ງເປັນບໍລິສັດໃນເຄືອຂອງລັດວິສາຫະກິດຈີນ ໄດ້ຍື່ນຟ້ອງລັດວິສາຫະກິດໄຟຟ້າລາວຕໍ່ສານອະນຸຍາໂຕຕຸລາການລະຫວ່າງປະເທດເປັນຄັ້ງແລກ ຫຼັງຈາກທີ່ໜ່ວຍງານຂອງພັກລັດຖະບານລາວ ຫຼື ລັດວິສາຫະກິດໄຟຟ້າລາວ ຕິດໜີ້ຄ້າງຊຳລະຄ່າໄຟໃຫ້ກັບບໍລິສັດນ້ຳອູພາເວີ ມາເປັນໄລຍະເວລາຫຼາຍປີ. ມີການລາຍງານວ່າ ນັບຕັ້ງແຕ່ປີ 2020 ຫາປີ 2024 ລັດວິສາຫະກິດໄຟຟ້າລາວຕິດໜີ້ຄ້າງຊຳລະຄ່າໄຟໃຫ້ກັບບໍລິສັດນ້ຳອູພາເວີ ເຊິ່ງເປັນບໍລິສັດໃນເຄືອຂອງລັດວິສາຫະກິດຈີນ ເປັນເງິນມູນຄ່າຫຼາຍເຖິງ 486.27 ລ້ານໂດລາສະຫະລັດ ແລະ ຄ້າງຊຳລະຄ່າດອກເບ້ຍອີກ 65.79 ລ້ານໂດລາສະຫະລັດ. ນອກຈາກນີ້, ບໍລິສັດນ້ຳອູພາເວີ ເຊິ່ງເປັນບໍລິສັດໃນເຄືອຂອງລັດວິສາຫະກິດຈີນ ຍັງຍື່ນຟ້ອງລັດວິສາຫະກິດໄຟຟ້າລາວອີກ 3.02 ລ້ານໂດລາສະຫະລັດ ເພາະໄດ້ຮັບຄວາມເສຍຫາຍຈາກອັດຕາແລກປ່ຽນເງິນທີ່ຝ່າຍລາວນຳເອົາສະກຸນເງິນກີບມາຊຳລະຄ່າໄຟ, ເຊິ່ງຕາມສັນຍາ ຝ່າຍລາວແມ່ນຈະຕ້ອງຊຳລະຄ່າໄຟໃຫ້ກັບຝ່າຍຈີນເປັນສະກຸນເງິນໂດລາສະຫະລັດ ຄິດເປັນ 85 ເປີເຊັນ. ຕໍ່ກັບປາກົດການທີ່ເກີດຂຶ້ນ ເປັນການສະທ້ອນໃຫ້ເຫັນວ່າ ການບໍລິຫານວຽກງານຂອງໜ່ວຍງານທີ່ຂຶ້ນກັບພັກລັດຖະບານລາວ ແມ່ນມີບັນຫາຫຼາຍສົມຄວນ ແລະ ຍິ່ງເຮັດໃຫ້ປະຊາຊົນຄົນໃນສັງຄົມລາວໄດ້ເຫັນຊັດເຈນຫຼາຍຂຶ້ນ ເມື່ອສື່ສັງຄົມອອນລາຍພາຍໃນ ສປປ ລາວ ຢ່າງເພຈຂ່າວອິດສະຫຼະ ໄດ້ຍົກເອົາຂໍ້ມູນຈາກໜັງສືພິມຂອງປະເທດໄທ ມາລາຍງານໃຫ້ສັງຄົມລາວໄດ້ຮູ້ວ່າ ໃນປີ 2024 ການໄຟຟ້າແຫ່ງປະເທດໄທມີກຳໄລມະຫາສານເກືອບ 40,000 ລ້ານບາດ ຫຼື ປະມານ 1,190 ລ້ານໂດລາສະຫະລັດ. ເຊິ່ງນີ້ຖືເປັນຜົນປະກອບການທີ່ສູງສົມຄວນ ເມື່ອທຽບກັບຜົນປະກອບການຂອງລັດວິສາຫະກິດໄຟຟ້າລາວ ທີ່ບໍລິຫານຂາດທຶນສະສົມມາຫຼາຍປີ. ເຊິ່ງເລື່ອງນີ້ເຮັດໃຫ້ປະຊາຊົນຄົນໃນສັງຄົມລາວອອກມາຕັ້ງຄຳຖາມ ແລະ ວິພາກວິຈານເຖິງຄວາມໂປ່ງໃສໃນການບໍລິຫານວຽກງານຂອງໜ່ວຍງານທີ່ຂຶ້ນກັບພັກລັດຖະບານລາວຫຼາຍສົມຄວນ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ພາຍຫຼັງເພຈຂ່າວອິດສະຫຼະລາຍງານໃຫ້ສັງຄົມລາວໄດ້ຮູ້ວ່າ ໃນປີ 2024 ການໄຟຟ້າແຫ່ງປະເທດໄທມີກຳໄລຈາກການຂາຍໄຟເກືອບ 40,000 ລ້ານບາດ ຫຼື ປະມານ 1,190 ລ້ານໂດລາສະຫະລັດ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ຕັດພາບມາທີ່ລາວ ຖືກເຂົາຟ້ອງ 555 ລ້ານໂດລາ ຍ້ອນຄ້າງຄ່າໄຟມາຕັ້ງແຕ່ປີ 2020. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບ້ານໂຕເປັນໜີ້ຈົນຖືກຟ້ອງ ຈັ່ງແມ່ນຊາດຊົ່ວ ເຈົ້ານາຍຜູ້ໃຫຍ່ລ່ຳລວຍມະຫາສານ ປະຊາຊົນຕາດຳໆ ທຸກຈົນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລັດຖະບານລາວປະປ່ອຍປະຊາຊົນໃຫ້ຢູ່ຕາມມີຕາມເກີດມາແຕ່ດົນແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລັດວິສາຫະກິດໄຟຟ້າລາວເປັນໜີ້ຍ້ອນເງິນບໍ່ເຂົ້າລັດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນຕາງຶດອັດສະຈັນ ປະເທດລາວມີແຕ່ແນວຂາຍ ແຕ່ບໍ່ມີເງິນ ແຖມຍັງເປັນໜີ້ອີກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຍອມນຳການບໍລິຫານປະເທດຂອງລາວ ຂາຍຄຳຂາຍບໍ່ແຮ່ຍັງຂາດທຶນ ນັບປະສາຫຍັງກັບການຂາຍໄຟ ຂາຍສຳປະທານດິນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຮູ້ໆກັນຢູ່ວ່າເປັນຍ້ອນຫຍັງ ແຕ່ບໍ່ຂໍອອກຄວາມຄິດເຫັນ ຢ້ານຫາຍສາບສູນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໄທບໍລິຫານເຂົາໄດ້ກຳໄລເປັນພັນລ້ານ ບາດລາວບໍລິຫານເປັນໜີ້ ເລື່ອງງາມໜ້າແບບນີ້ ມີແຕ່ລາວເຮົາທໍ່ນັ້ນທີ່ສຸດຍອດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ການບໍລິຫານຕ່າງກັນ, ຄົນໜຶ່ງຄິດເພື່ອສ່ວນລວມ, ຄົນໜຶ່ງຄິດເພື່ອສ່ວນໂຕ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບັນຫາຄໍຣັບຊັນອັນດັບຕົ້ນໆຂອງໂລກ, ລ່ຳລວຍສະເພາະບາງກຸ່ມ, ປະຊາຊົນ ແລະ ປະເທດຊາດຍັງທຸກຍາກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໄຟຟ້າບ້ານເພິ່ນກຳໄລມະຫາສານ, ໄຟຟ້າບ້ານເຮົາໜີ້ມະຫາສານ, ທັງໆທີ່ໄຟຟ້າຈຳນວນຫຼວງຫຼາຍ ລາວສົ່ງຂາຍໃຫ້ໄທ, ເຂົາກຳໄລ ເຮົາມີໜີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ປະເທດເຂົາຈະເລີນ ຍ້ອນມີຄົນສະຫຼາດບໍລິຫານ ແລະ ບໍ່ມີໜີ້ສິນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຂົາລະເກັ່ງເນາະ, ຊົມເຊີຍເຂົາ, ເຮົາຄວນໄປຖອດຖອນບົດຮຽນນຳເຂົາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕົກລົງໃຜທີ່ສະຫຼາດ ແລະ ສ່ອງໃສກວ່າກັນ ລະຫວ່າງລາວໄທ, ໃຜຮູ້ຕອບໃຫ້ແດ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໄທຊື້ໄຟຟ້າຈາກລາວໄປຂາຍຕໍ່ ກຳໄລມະຫາສານ, ສະແດງວ່າຜູ້ບໍລິຫານເຂົາສະຫຼາດ, ຕ້ອງຍອມຮັບ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ການບໍລິຫານມັນຄົນລະຊັ້ນກັນ, ຢ່າໄປທຽບກັບເຂົາເຖາະ, ອາຍເຂົາ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອາຍເນາະ, ປະເທດລາວຂາຍໄຟ ມີແຕ່ຫຼຸບທຶນຕະຫຼອດ, ຜູ້ບໍລິຫານຄືຊິເກັ່ງກະດໍ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຫຼາຍຄົນຍັງຄິດວ່າເຂື່ອນໄຟຟ້າຢູ່ປະເທດລາວເປັນຂອງລາວ, ທີ່ແທ້ເປັນຂອງນາຍທຶນຈາກປະເທດໄທ ແລະ ຈາກປະເທດຈີນພຸ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໄທເຂົາສະຫຼາດງຽບ, ມີແຕ່ຄົນໂງ່ເທົ່ານັ້ນທີ່ອວດສະຫຼາດ, ປະກາດເໜືອປະກາດໃຕ້ວ່າໂຕເອງສະຫຼາດສ່ອງໃສ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລາວເຮົາມີແຕ່ຄົນໂກງກິນ, ນັບແຕ່ຜູ້ບໍລິຫານຂັ້ນສູງລົງມາ, ເຮັດໃຫ້ຫຼຸບທຶນຕະຫຼອດມາ, ແຕ່ກັບຫາຂໍ້ອ້າງຕ່າງໆນານາ ແທນທີ່ຊິແກ້ໄຂບັນຫາໃຫ້ມີຄວາມໂປ່ງໃສ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພາກັນແຕ່ງຕັ້ງຄົນຂອງໂຕເອງ, ລູກຫຼານຂອງໂຕເອງ ໃຫ້ຄວບຄຸມທຸກຊ່ອງທາງ, ທຸກລະບົບ, ທຸກຝ່າຍ, ບໍ່ວ່າຈະເປັນຝ່າຍການປົກຄອງ, ຝ່າຍບໍລິຫານ, ຝ່າຍຕຸລາການ ແລະ ຝ່າຍກວດສອບ, ໂດຍບໍ່ສົນວ່າຄົນເຫຼົ່ານັ້ນຈະມີຄວາມຮູ້ຫຼືບໍ່, ບໍ່ສົນສຽງຂອງປະຊາຊົນ. ບາງຄົນຮຽນຈົບຄົນລະສາຍງານ, ແຕ່ມາບໍລິຫານອີກສາຍງານ, ບໍ່ມີຄວາມຮູ້, ບໍ່ມີຄວາມຄິດ, ບໍ່ມີວິໄສທັດ, ແບບນີ້ບ້ານເມືອງຈະບໍ່ລົ້ມລະລາຍໄດ້ແນວໃດ? ຫຼາຍໆລັດວິສາຫະກິດນີ້ ສ່ວນຫຼາຍມັນຂາດທຶນ, ຂາດທຶນໄປໝົດ. ເຮັດການຄ້າມັນກໍຕ້ອງກຳໄລເນາະ, ເຮັດທຸລະກິດມັນກໍຕ້ອງກຳໄລ. ຂ້າພະເຈົ້າກໍລາຍງານມື້ກ່ອນຫັ້ນເດ້, ທຸກບໍລິສັດລັດວິສາຫະກິດນີ້ ມີໜ້ອຍທີ່ສຸດທີ່ມີຜົນກຳໄລ, ລາຍງານຫຼຸບທຶນໝົດ, ກໍຈະເຮັດແນວໃດເນາະ? ເພາະວ່າເຮົາເກື້ອກູນຫຼາຍ. ເຮັດບໍລິສັດອັນໃດຄືໆໃດ ຊິມີເງິນມີຄຳ ກໍແມ່ນລູກຜູ້ນັ້ນ ຫຼານຜູ້ນີ້ ລູກໂຕເອງ ເມຍໂຕເອງ ເອົາເຂົ້າໝົດຊະແລ້ວ ຈັ່ງໄປເອົາຜູ້ອື່ນ. ໄປກວດເບິ່ງແມ້ ຄັນບໍ່ເຊື່ອຄວາມຂ້າພະເຈົ້າ. ມັນເປັນບັນຫາຫຼັກໆ ທີ່ສ່ອງແສງໃຫ້ເຫັນວ່າ ສ່ວນໜຶ່ງມັນມາຈາກການລົ້ມເຫຼວໃນການບໍລິຫານຂອງລັດວິສາຫະກິດ. ຂ້າພະເຈົ້າຍົກຕົວຢ່າງໃຫ້ຟັງ ຄືລັດວິສາຫະກິດໄຟຟ້າລາວນີ້ ຄືໄຟຟ້າລາວນີ້ ໃນຂະບວນການການບໍລິຫານນີ້ນະ ຖ້າເຮົາຈະແກ້ແທ້ໆເນາະ ກ່ຽວກັບວຽກກົນໄກຂອງລັດວິສາຫະກິດນີ້ ເລື່ອງກ່ຽວກັບສໍ້ລາດບັງຫຼວງນີ້ນະ ແມ່ນໜັກສຸດ. ຄືລ່າສຸດນີ້ໄປກວດເຫັນມູນຄ່າການສ້ອມແປງເຂື່ອນທີ່ເຂົາສະເໜີຂຶ້ນ ຍົກຂຶ້ນມານີ້ 30 ຕື້ ແຕ່ໄປກວດເຫັນວ່າການສ້ອມແປງນີ້ໃຊ້ເງິນມີແຕ່ 700 ລ້ານ ສ້າງໃຫ້ໂຄງການນີ້ມີມູນຄ່າເກີນເຫດ ເຮັດໃຫ້ມັນເປັນໜີ້ ໃຫ້ລັດເປັນໜີ້ເນາະ. ຄັນຄົນໝົດຕຳແໜ່ງແລ້ວກໍອອກໄປ ກໍໃຊ້ເງິນເນາະ ຟຸມເຟືອຍໄປ. ລູກຫຼານກໍຊື້ດິນຊື້ດອນຢູ່ວັງວຽງກໍເຕັມ ຊື້ໝົດໂຮງແຮມທຸກບ່ອນ. ລັດເຮົາບໍ່ມີການກວດສອບເລີຍ ເຫັນໆຢູ່ ຮູ້ຕົວຕົນວ່າໂກງປະເທດຊາດ ສ້າງຄວາມວຸ່ນວາຍໃຫ້ປະເທດຊາດຫັ້ນນະ. ພວກເຮົາບໍ່ກ້າທີ່ຈະເຮັດຫຍັງກັບເຂົາ. ເຮົາໜ້າອາຍປະຊາຊົນນະ ເລື່ອງແບບນີ້ ເວົ້າແທ້. ອັນນີ້ກໍລັດຖະບານເຮົາປ່ອຍປະລະເລີຍ ກໍຈະເຮັດແນວໃດ? ມັນມີແນວນັ້ນມາ. ອັນນັ້ນອັນໜຶ່ງ. ອັນທີສອງ ມາເຮັດໂຄງການຕົວະເພື່ອເອົາເງິນອອກມາໃຊ້. ມັນເປັນແນວນັ້ນ. ແຕ່ວ່າຄັນເວົ້າວ່າມັນຍ້ອນໃຜ? ກໍການບໍລິຫານງານຂອງລັດຖະບານນີ້ຍອມຮັບ. ຊັ້ນຕໍ່ໄປຊິໄດ້ປັບປຸງ ຊິໄດ້ປັບປຸງແທ້ ປະຕິຮູບແທ້. ຂໍຕອບເທົ່ານັ້ນຊະ ໂຕນີ້ນະ ມັນຍາວ ຄຳຕອບແທ້. ຂໍໂທດເດີ ຂໍໂທດເດີ ເວົ້າກົງໄປກົງມາເດ້ຂ້າພະເຈົ້າ.